ບໍ່ ຄິດຮອດຜົວນະ? ຄິດຮອດ. ແມ່ນແຫຼະ ນ້ອງຕຸກເອີຍ ຜົວ ຄັນຂ້ອຍກັບເມຍນີ້ ຂ້ອຍຮ້າງຮອດສອງຄືນນີ້ ຂ້ອຍຄິດຮອດໂລດເມຍຂ້ອຍ. ເຈົ້າກໍຊິບໍ່ຕ່າງຈາກຂ້ອຍດອກ. ຜົວເມຍເຄີຍຢູ່ນຳກັນ ມັນຄິດຮອດເນາະ. ມາຄ່ຳເຈົ້າມາ ອ້າຍຄາວຽກເວັນນີ້ເດ້. ເຈົ້າບໍ່ໄດ້ເຫັນທີ່ວ່າເປີດເລື່ອງນະ? ເຫັນ. ອ້າຍກໍເມືອບຶບໆໆເລີຍ. ຂັບລົດແຮງເລີຍ. ໃຜນະ? ສຽວກໍສຽວ. ນີ້ບ່າວນັ້ນນະ. ບ່າວຫຍັງ? ບ່າວລີນະ? ແມ່ນ. ຂັບໄວແຮງບໍ່? ໂອ້ ໂອ້ຍ ຄາວດຽວໜຶ່ງ. ລາວພ້າວເຮີ້ຍ ມັນອັນຕະລາຍ. ເອີ ໄປແຫຼະ. ຂ້ອຍບໍ່ຈັກແນວຊິເຮັດເດ້ນ້ອງກະຕຸກເອີຍ. ໂດຍ. ພໍ່ເຈົ້າເດ້ ຢູ່ໃສເດ້? ຮະ? ບໍ່ຮູ້. ເພິ່ນມານອນພີ້ຢູ່ບໍ່ກາງຄືນ? ບໍ່ ມື້ຄືນນີ້ບໍ່. ພໍ່ຈ່ອຍນະ? ເພິ່ນບໍ່ໄດ້ມາມື້ຄືນ. ຄືນນີ້ກໍບໍ່ເຫັນເນາະ. ກັບເອື້ອຍມົດ ແມ່ມົດເຈົ້າຫັ້ນໃດ ເພິ່ນໄປນອນຢູ່ໂນນສັນບໍ່? ແມ່ນໆ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນຍາມຄ່ຳມືດຕອນແລງຕາເວັນ ຄ້ອຍຄ່ຳຕຽມຊິຕົກດິນ ພີ່ນ້ອງເອີຍ. ທາງນ້ອງໂອເພິ່ນກໍໜຶ້ງເຂົ້າໄວ້ ພີ່ນ້ອງເອີຍ ຄວັນອາຍທວນໆຢູ່. ປາດໂທ້ ບໍ່ມີຜ້າອັດ ເພິ່ນວ່າ. ຈັກໄປທາງໃດກະແຕະກະໄດ້ ເພິ່ນລະໄປອຸ້ມຫຼານຢູ່ພຸ້ນ ພີ່ນ້ອງເອີຍ. ໜຶ້ງເຂົ້າກິນເອງ ເຮັດກິນເອງ ພີ່ນ້ອງເອີຍ. ໃຫ້ນ້ອງຕຸກແຫຼະມາເຝົ້າເນາະ. ນ້ອງໂອລາວອຸ້ມລູກນ້ອງຕຸກ ຈັກອຸ້ມໄປທາງໃດຊິ. ນີ້ໆ ພີ່ນ້ອງ ບ່າວບອດເປັນຫ່ວງບ່ອນນີ້ ເຄື່ອງຂອງນີ້ ແນວຢູ່ແນວກິນເປັນໄຂ່ແບບນີ້ ປະໄວ້ແບບນີ້ ພີ່ນ້ອງນີ້. ບໍ່ໄດ້ມີແນວໂປະແນວຫຍັງ ຢ້ານໝາ ຫຼືວ່າແມ່ນຫຍັງມາຄາບໄປເບິດນີ້ ເບິດແຜງນີ້. ເສຍຫາຍ ເສຍດາຍ ພີ່ນ້ອງເອີຍ ເພາະວ່າພື້ນທີ່ນ້ອງເພິ່ນກະຍັງບໍ່ແລ້ວສົມບູນນະ. ຄັນຝົນຕົກຝົນລິນນີ້ແຮງເຕັກນີ້ ພີ່ນ້ອງ ຈັກຊິຢູ່ຈັ່ງໃດ. ໜຶ້ງເຂົ້າກິນເອງ ພີ່ນ້ອງເອີຍ. FC ກໍຄືໜ້າຊິຮູ້ຢູ່ດອກເນາະ ວ່າເລື່ອງລາວມັນເປັນມາຈັ່ງໃດ ຈັ່ງໄດ້ໜຶ້ງເຂົ້າກິນເອງເນາະ. ຢາກໃຫ້ນ້ອງເພິ່ນນະ ເອົາໂຕຜູ້ດຽວໃຫ້ລອດກ່ອນ ພີ່ນ້ອງ ເອົາໂຕເອງ ເວົ້າງ່າຍໆຊະເນາະ. ໂອ້ ເຮືອນຊານລານແປ້ນກໍໄດ້ ຈັກມື້ໃດວັນໃດຈັ່ງຊິແລ້ວ ອັນນີ້ກໍໄດ້ ລໍຕິດຕາມເບິ່ງນຳບ່າວລາວຄືກັນ. ຕັດພາບມາທາງເຮືອນເອື້ອຍເທືອງບາດນີ້ ພີ່ນ້ອງ. ໂອ້ ແປ້ນຄະເລິນ ອັນນີ້ໄມ້ເດີພີ່ນ້ອງ ມັນຊິດອກແລ້ວພີ່ນ້ອງ. ຄັນມີແປ້ນນີ້ ຄັນມີແປ້ນເຮັດຕຽງນັ່ງກໍໄດ້ ເພາະວ່າຂ້າງມັນມີ ປະ ແປ້ນໄດ໋ພີ່ນ້ອງເອີຍ ເຮືອນກໍໄດ້ແປ້ນ ນັ້ນເດ້ ເດີ່ນເຮືອນຊານລາວ. ໂອ້ ໂອ້ ໄດ້ຫຍັງເນາະ ນີ້ໄດ້ຫຍັງ ໄດ້ຫຍັງ. ເອົາ ທັກທາຍສະບາຍດີ ສະບີດາຍ ທົດສະກັນບໍ່ນີ້? ໄອ້ທົດສະກັນ ເຮີ້ຍ ຍັງຫຼໍ່ເລີຍ ໃສ່ແວ່ນ. ໝໍນີ້ໜ້າຊິທັດສະພົນ ມັນໃສ່ແວ່ນຄືໜັງອີ່ຫຍັງນະ ຄຳແກ້ວເດ້ ທັດສະພົນນະ. ອັນຄຳແກ້ວເປັນງູ. ໄດ້ຫຍັງ? ໂດຍ ໂດຍ ສະບາຍດີທັດສະພົນ. ໂອ້ ດີ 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 ຮູ້ຈັກທັກທາຍໝໍນີ້ເຮີ້ຍ ເກັ່ງ ເກັ່ງ ເກັ່ງ. ເອົາແລ້ວ ອ້າຍຫາເງິນໃນໃສຊິໃຫ້ໂຕເດ້? ຮະ? ເປັນໃດ ໄດ້ໄຟໂຊລາໃໝ່ບໍ່ເອື້ອຍເທືອງ? ໂອ້ໂທ້ ຄືຊິບໍ່ມືດລະບາດນີ້ຢູ່ນີ້ເນາະ. ມັນຫາກບໍ່ທັນໄດ້ຕາກແດດ ມັນບໍ່ກຸ້ມດອກ ມະແລງມື້ອື່ນພຸ້ນມັນໄດ້ຕາກແດດເນາະ. ໄດ້ຢູ່ນີ້ ເຍືອງນີ້ຂ້ອຍມາ ຂ້ອຍກໍຊິບໍ່ໄດ້ງົມລະບາດນີ້. ຮະ? ຊິບໍ່ໄດ້ງົມແລ້ວ. ຂ້ອຍຊິອັນນັ້ນ ຂ້ອຍຊິຢູ່ເບິ່ງຈົນມືດເດີ ລອງເບິ່ງມັນຊິແຈ້ງບໍ່? ເບິ່ງຈົນມືດບໍ່? ໂອເຄ. ເປັນແນວໃດ ເຮັດກິນເຮັດຢາກຫຍັງເນາະມື້ນີ້? ຍັງເບິດແລ້ວບໍ່ໄຂ່ດຽວນີ້? ໄຂ່ນະ? ຍັງບໍ່ລະ? ຍັງ ຍັງຢູ່ຕິ ຍັງ ຍັງ. ຕົ້ມໝີ່ແລ້ວກິນໃສ່ໄຂ່. ໝີ່ເບິດແລ້ວ. ເບິດລະ. ກິນໂລອີ່ຫຼີໝູ່ກີນ້ອຍນີ້ ຫຼາຍຄົນເນາະ. ນັ້ນລະພີ່ນ້ອງເອີຍ. ອ້າຍລິງບໍ່ທັນໄດ້ກິນຈັກຫໍ່. ແມ່ນບໍ່? ອ້າຍລິງບໍ່ທັນໄດ້ກິນຊ້ຳ. ນ້ອງກິນເບິດປາ. ພໍອາຫານເລີຍເນາະ. ໄປເບິ່ງຫົດເຂົ້າໄດ໋ ແມ່ນໄຟໄໝ້ໝໍ້ຫຼືວ່ານ້ອງໂອນະ. ພາຫຼານໄວ້ນຳເອື້ອຍນາງ ໂອ້ ເຫັນຢູ່ລະອຸ້ມໄປ. ເອົາ ມາເບິ່ງທາງນີ້ ນ້ອງກະແຕກັບນ້ອງກະຕຸກ ພີ່ນ້ອງເອີຍ. ນ້ອງກະຕິກ ນ້ອງກະມິກ ຍັງບໍ່ທັນມາ. ເປີດເທີມແລ້ວເດ້ ບໍ່ໄດ້ມາດອກ. ອັນນັ້ນ ຊ່ອຍໝູ່ບໍ່ ອັນນ່າ? ສະບາຍດີ. ໝານ້ອຍກໍໄດ້. ຄັນລູກຂ້ອຍມານີ້ບໍ່ລອດໝາໂຕນີ້. ໂອ້ຍ ມັນເຊົ້າຢູ່ ໂອ້ຍ ຕາຍ ຕາຍ ຕາຍ. ມັນອຸ້ມຫຼິ້ນ ບໍ່ແມ່ນຫຍັງດອກ ມັນເຮັດແຮງຄືແມວນີ້. ແມວມັນຫາກບໍ່ເຈັບ ມັນໂຕເບົາເນາະ. ແມ່ນ. ປ້າ ບັດໂຕໃຫຍ່ມັນກິນເກັ່ງ ທ້ອງມັນສວດຊ່ຳໆ. ໂຊນບໍ່? ເອີ ໂຕນ້ອຍມັນກິນບໍ່ເປັນ. ກິນບໍ່ເປັນ. ໂອ້ ເສຍ ຮະ? ໜຸ່ມບອຍ ຫຼືໜຸ່ມຈານບອຍເນາະ. ຈານບອຍ. ໄດ້ເປັນຈານຢູ່ຊື່. ຜັກບຸ້ງ ເປັນຈັ່ງໃດຄືພາກັນເສຍຫຍ້າກະເທິກຢູ່ດຽວນີ້ ວ່າງໆ. ງົວເຂົາ. ໂອ້ ວ່າງໆ ແລ້ວພາກັນເສຍ. ກັບງົວເຂົານີ້ ເວລາເຮົາບໍ່ຢູ່ນະ ເວລາ ເວົ້າງ່າຍ ແບບເວລາເຮົານອນເວນ ນອນງູເຮືອນນີ້ກະ ເດືອນກໍເອີ້ນໃສ່. ງົວເຂົາ ງົວເຂົາ ເວລາເອົາໄປປູກປານີ້. ຜັກບຸ້ງກຸ້ງນາງ. ເອົາໄປດິບຊະບໍ່? ເອີ ໄປດິບຊະບໍ່? ເສຍຫຍ້າ ແປນໃຫ້ເຈົ້າພ້ອມແລ້ວ ບໍ່ແມ່ນເທົ່າແຕ່ງົວເດ້ນະ. ໂອ້ ນ້ອງກະຕຸກຂ້າມໄປແລ້ວ ປູກຜັກອີຕຸ້ງ. ຄັນຍາມເບັດ ຄັນຍາມໃສ່ເບັດກໍແມ່ເອົາກົບມາປ່ອຍໃສ່ ເລື່ອງ ມັນກິນປາເດ້ກົບ. ນັ້ນແຫຼະ. ບໍ່ກິນ. ບໍ່ຍັງແລ້ວ ຄັນປ່ອຍໂຕໃຫຍ່ ປ່ອຍໂຕນ້ອຍສ່ຳກັນນີ້ມັນບໍ່ກິນ. ອໍ ຄາວດຽວກໍໃຫຍ່ແລ້ວປາເນາະ ນ້ອງກະຕຸກ. ເກືອແລ້ວບໍ່ບັດນີ້? ໂອ້ ຖ້າຂ້ອຍແດ່ເດີເກືອ ມື້ໜ້າຂ້ອຍຢາກເບິ່ງວ່າມັນຊິຫຼາຍສ່ຳໃດ. ຍຸບຍິບ ຍຸບຍິບ ຍຸບຍິບແລ້ວເນາະ. ອ້າຍທິງ ເຫັນເດ້ ລຸງໂຊນລະ. ລຸຍໆ ນ້ອງກະຕຸກ ເສຍໃຫ້ມັນແລ້ວ. ນີ້ເດ້ ຊ່ອຍກັນພີ່ນ້ອງເອີຍ. ແມ່ນ ລຸຍໆໆໆໆ. ດຽວຊິບໍ່ໄດ້ເຂົ້າມາເດ້. ບໍ່ວ່າດອກ. ໂອ້ ທີມງານເມືອໄວຂະໜາດເນາະ. ແມ່ນ ເຊົ້າໆ ກໍເມືອໄວແຮງເນາະ. ແມ່ນ ໄອ້ລາວກໍເມືອໄວອີ່ຫຼີປີນີ້ ແຕ່ເກົ່າລາວຄືບໍ່ໄດ້ເມືອໄວປານນີ້. ເຂົ້າມາຢູ່ໃດ ເມືອໄວບໍ່ໄດ້. ແມ່ນ. ດາດາ ຂ້ອຍໂອເຄ. ໂອ້ ລຸງວັນໄຊ ແລ້ວລະເນາະ ຕູ້ບ້ານ. ໄປເອົາຜ້າມາ. ໄວອີ່ຫຼີ. ຜ້າຈັກດວງ? ອ້າວ ຢູ່ບ້ານນຳກັນເລີຍບໍ່? ເຮັດແນວນັ້ນ. ສ້າງເປັນອີ່ຫຼີອັນນີ້. ເສຍຖ້າເດີ ເດີ. ຈະຖ້າເສຍ. ແລ້ວຊວນໄປໃສ? ຊວນໄປຖອກຖິ້ມບໍ່ອັນນີ້? ໄປຂ້າມແສງກ່ອນ. ເອົ້າ ເຮັດຫຍັງຫັ້ນນະ? ໂອ້ ຕົກໃຈວ່າເພິ່ນເຮັດເກີດມາສັບໝາໄດ້ກິນນີ້. ຂີ້ມັນທົ່ວທີບເນາະ. ໄວ້ຕົ້ນມັນໄດ. ໂອ້ ພີ່ນ້ອງ ລຸງວັນໄຊລາວເຮັດຕູບກັບແມ່ຕູ້ປັນ ພີ່ນ້ອງເອີຍ. ຊິແລ້ວແລ້ວເດ້ເນາະ. ແມ່ນໆ ຊິແລ້ວແລ້ວ ລາວກໍໄດ້ ລາວເມື່ອຍມາໄດ້ໃສ ພີ່ນ້ອງເອີຍ. ເອີ້ນເວົ້ານຳລາວກໍໄດ້ ລາວຄາເມື່ອຍ. ແມ່ນ ລາວບໍ່ປາກນຳຊ້ຳ. ຫຶ? ເກີບ ເກີບເຈົ້າບໍ່ນີ້? ຄືງາມແທ້. ໂອ້ຍ ນີ້ ຮະ? ບໍ່ໄດ້ງາມ ເປັນໄດ້ເກີບງາມແທ້ຫວາ. ນີ້ໄດ້ ນີ້ຊິຢືມໄປໃສ່ອັນນີ້ ປູດຕະ ບໍ່ ຢາກຄ້າຍໆ ດູແບບອັນນີ້ນະ ເປັນພື້ນເກີບອັນນັ້ນຊື່ໆນະ. ໄດ້ເກີບງາມໂພດ ເຫັນວ່າກໍໄດ້. ອ່ອນ ນິ້ມໆ. ຂ້າງດຽວກັນ. ໂດໂດ ໂດໂດ. ໂອ້ ໄວ້ກິນໝາກມັນ ພັນຖິ້ມຫຍັງນະ ເສຍດາຍເດ້ຫະ. ຢ່າລະ ນ້ອງກະຕຸກ ພີ່ນ້ອງເອີຍ. ແມ່ນໆ. ຂະຫຍັນອີ່ຫຼີນະ. ໂຕເນາະ ເປັນຈັ່ງໃດ ຫຼັງຈາກທີ່ເພິ່ນມາມື້ນັ້ນ ເພິ່ນບໍ່ໄດ້ມາເລີຍບໍ່? ເຈົ້າໂທຫາເພິ່ນແລ້ວບໍ່? ໂທລະສັບບໍ່ມີ. ອ້າວ ກໍຢືມໂທລະສັບຜູ້ອື່ນເດີ. ເສຍໃຈເດ້ ສະບາຍດີ. ຮະ? ເມຍລະເພິ່ນບໍ່ຢາກປາກ ເພິ່ນເອີຍ. ເອີ ກໍບໍ່ໄດ້ວ່າຫຍັງ ເຂົ້າໃຈ. ເພິ່ນບໍ່ຢາກປາກ. ເອີ ເມື່ອຍກໍເມື່ອຍ ຂ້ອຍກໍບໍ່ໄດ້ວ່າຫຍັງ. ເທື່ອງເປັນຫຍັງລະ? ໂອ້ ເຈັບທ້ອງ. ແລ່ນໄປໃສບາດນີ້? ປ່າ. ໂອ້ ເຈົ້າເທື່ອງປວດທ້ອງພີ່ນ້ອງເອີຍ. ໄປ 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 ດຽວມັນຊິອອກກ່ອນເວລາ. ລາວແລ່ນໄປແລ້ວພີ່ນ້ອງ ປ່າຫຼັງເຮືອນເອື້ອຍນາງ. ຮະ? ມີແຕ່ກ້ອນຫີນ. ອໍ ເສຍ ເສຍ ເສຍ. ນ້ອງຕຸກ ນ້ອງໂອເພິ່ນບໍ່ຢູ່ ໄປເບິ່ງຫົດເຂົ້າໃຫ້ອ້າຍແດ່ ໄປ ຢ້ານມັນໄໝ້ໝໍ້ນະ. ລາວແຮງນັ້ນນະ. ບອກນ້ອງຕຸກໄປເບິ່ງຫົດເຂົ້າໃຫ້ອ້າຍເພິ່ນ ອ້າຍເພິ່ນໄປເຮືອນສາວນາງ ອຸ້ມຫຼານໄປຫຼິ້ນ ພີ່ນ້ອງເອີຍ ໜຶ້ງເຂົ້າໄວ້ແລ້ວ. ນ້ອງຕຸກມາຢູ່ ພີ່ນ້ອງເອີຍ. ເຈົ້າຊິສວາຍແລ້ວບໍ່? ໂອ້ ໄຟມັນຍອມແລ້ວນ້ອງຕຸກເອີຍ. ຫາກສຸກເລີຍເດ້ລະ. ສຸກແລ້ວ. ເອົ້າ. ຈະຫາຫຍັງຫັ້ນນະ? ວັງໝາຄາບໄປເດ້. ໂອ້ຍ ຂຶ້ນງໍ້ບັດຝົນຕົກເນາະ ນ້ອງຕຸກເນາະ. ຢູ່ຕູບອັນນີ້ມັນເປື້ອນ. ກວດນ້ຳໄວ້. ໂອ້ ພີ່ນ້ອງເອີຍ ເຮືອນກໍຈັກເບິ່ງປານໃດແຫຼະ ລໍເບິ່ງກ່ອນ. ໂອ້ຍ ສະບາຍ. ວາງໄວ້ ວາງໄວ້ຕອນນີ້ຊະກ່ອນ ນ້ອງໂອມາຈັ່ງໃຫ້ເພິ່ນມ້ຽນ. 50 ພັນ ສົ່ງເຂົາກໍ ຮະ? ມາຫຍອກຊື່ໃດ. ເຮືອນຢູ່ຫັ້ນໄດ້ສະໄພໜຶ່ງ ມາໃນຕອນແລງມານີ້ ເຈົ້າ ໃຜຕົ້ມປາ? ເອື້ອຍ. ອໍ ຊ່ອຍກັນເນາະ ຄົນລະໄມ້ລະມື. ຊົງຜົມເປັນສະໄຕມັນອີ່ຫຼີນີ້ເນາະ ມັດກະຈອກໄວ້ທາງໜ້າ. ຢູ່ມັນບັງຕາ ກໍມັດໄວ້. ເອົາວ່ານັ້ນບໍ່? ຮຽບຮ້ອຍບໍ່ບາດນະ? ຮຽບຮ້ອຍ. ເອົາລະ ເອົາຖ່ານໃສ່ໄວ້ບໍ່? ຢ້ານມອດ ຢ້ານອ້າຍມາຢາກເຂົ້າ. ແລ້ວມ້ຽນໃສ່ບາດ ວາງຖ້ວຍ ວາງລ້າງຖ້ວຍລ້າງບ່ວງເດ້ຊັ້ນເນາະ ນ້ອງຕຸ ມັນບໍ່ໄດ້ມີເດ້ອັນນີ້ ວາງລ້າງຖ້ວຍລ້າງບ່ວງ. ສົມມຸດຝົນຕົກມາແຮງແຈບໜັກນະ. ນ້ອງຕຸເພິ່ນກໍຍ່າງມາຊ່ອຍເຂົ້າໃຫ້ອ້າຍ ພີ່ນ້ອງເອີຍ ຖືວ່າເບິ່ງກັນດີ ຍາດຕິພີ່ນ້ອງເພິ່ນກໍໄດ້. ຮະ? ນ້ອງຕຸກ ນັ່ງ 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 ຊິຖາມຢ່າງເປັນທາງການນະ. ເຈົ້າຕອບຕາມຄວາມຈິງເດີ. ເອົາ ເຮົາຊິຖາມນີ້ເດີ ແລ້ວກະແນວຄວນຕອບແບບວ່າ ໃຫ້ເຈົ້າບໍ່ເດືອດຮ້ອນ ກໍຕ້ອງຕອບຕາມເຈົ້າຄິດແຫຼະ. ເຈົ້າມານີ້ ເຈົ້າເອົາເງິນເອົາຄຳໃນໃສໃຊ້ນີ້ ນ້ອງຕຸກ? ເອື້ອຍ. ເອົານຳເອື້ອຍ. ຢາກຊື້ຫຍັງກໍຂໍນຳເອື້ອຍ. ໂດຍ. ແລ້ວຜົວເຈົ້ານະມານຳມື້ນັ້ນແລ້ວນະ ຍັງບໍ່ໄດ້ມາເລີຍເນາະ? ຍັງ. ແລ້ວມື້ໃດບາດນີ້ເຈົ້າຊິກັບຫາ? ຊິເມືອຢູ່. ຊິເມືອຢູ່? ໂອ້ ຈັກມື້ໃດເນາະ ຍັງເວົ້າບໍ່ໄດ້. ໂດຍ. ເບິ່ງເອົາແລ້ວນ້ອງຕຸກເອີຍ ເຈົ້າກໍໄດ້ ເຈົ້າກໍລອງຄິດເອົາເອງໃຫຍ່ລະ. ຄິດຮອດຢູ່ບໍ່? ຄິດຮອດຜົວນີ້? ຄິດຮອດ. ແມ່ນແຫຼະ ນ້ອງຕຸກເອີຍ ຜົວ ຄັນຂ້ອຍກັບເມຍນີ້ ຂ້ອຍຮ້າງໝົດສອງຄືນນີ້ ຂ້ອຍຄິດຮອດໂລດເມຍຂ້ອຍ. ເຈົ້າກໍຊິບໍ່ຕ່າງຈາກຂ້ອຍດອກ. ແມ່ນ. ຜົວເມຍເຄີຍຢູ່ນຳກັນ ມັນຄິດຮອດເນາະ. ແມ່ນ. ມາຄ່ຳເຈົ້າມາ? ອ້າຍຄາວຽກເວັນນີ້ເດ້. ເຈົ້າບໍ່ໄດ້ເຫັນທີ່ວ່າເປີດເລື່ອງນະ? ເຫັນ. ອ້າຍກໍເມືອບຶບໆໆເລີຍ. ຂັບລົດແຮງເລີຍ. ໃຜນະ? ສຽວກໍສຽວ. ນີ້ບ່າວນັ້ນນະ. ບ່າວຫຍັງ? ບ່າວລີນະ? ແມ່ນ. ຂັບໄວແຮງບໍ່? ໂອ້ ໂອ້ຍ ຄາວດຽວໜຶ່ງ. ລາວພ້າວເຮີ້ຍ ມັນອັນຕະລາຍ. ເອີ ໄປແຫຼະ. ຂ້ອຍບໍ່ຈັກແນວຊິເຮັດເດ້ນ້ອງກະຕຸກເອີຍ. ໂດຍ. ພໍ່ເຈົ້າເດ້ ຢູ່ໃສເດ້? ຮະ? ບໍ່ຮູ້. ເພິ່ນມານອນພີ້ຢູ່ບໍ່ກາງຄືນ? ບໍ່ ມື້ຄືນນີ້ບໍ່. ພໍ່ຈ່ອຍນະ? ເພິ່ນບໍ່ໄດ້ມາມື້ຄືນ. ຄືນນີ້ກໍບໍ່ເຫັນເນາະ. ກັບເອື້ອຍມົດ ແມ່ມົດເຈົ້າຫັ້ນໃດ ເພິ່ນໄປນອນຢູ່ໂນນສັນບໍ່? ແມ່ນໆ ເຮົາກໍລືມລະ. ດີ້ນລົນໃຜກໍລ້ຽງຄອບໃຜຄົວມັນເນາະ. ແມ່ນ. ນ້ອງຕຸກເອີຍ ສົມມຸດເຈົ້າໝົ້ນ ສົມມຸດມາຢູ່ນີ້ເນາະ ສົມມຸດມື້ໃດມື້ໜຶ່ງທາງນ້ອງແຕກັບຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ຊ່ອຍ ລາວກະບໍ່ຫັນຢູ່ແລ້ວນະ ລາວກະບໍ່ຈັກແນວຊິລະວ່າລະ ເງິນຄຳກັບລາວຊິເອົາມາແຕ່ໃສລາວກະເນາະ. ໂດຍ. ຄັນຜູ້ໃຫຍ່ເພິ່ນບໍ່ຊ່ອຍຫັ້ນນະ ລາວກະຊິຫວັງເພິ່ງແຕ່ເອື້ອຍກະບໍ່ເປັນ ຢາກຂໍຍາມໃດ ໃຊ້ຍາມໃດຂໍແຕ່ເອື້ອຍນະ. ມື້ໃດມື້ໜຶ່ງເຫິງໄປພຸ້ນ ມັນຊິບໍ່ແມ່ນແນວ. ເຫິງໆ ແລ້ວກໍຂໍນຳເພິ່ນເທື່ອໜຶ່ງ. ເຫິງໆ ນີ້ຂໍນຳເພິ່ນເທື່ອໜຶ່ງບໍ່ນ້ອງຕຸກ? ຊ່າງເປັນເນາະນ້ອງຕຸກເນາະ. ເບິດໂຕເຈົ້າມີເງິນເທົ່າໃດດຽວນີ້? ເບິດແລ້ວ. ເຮີ້ຍ ເວົ້າຕົງ ໆ. ບໍ່ມີກີບ. ບໍ່ມີຈັກກີບເລີຍ. ນີ້ເດ້. ແຕ່ວ່າລູກນ້ອຍເຈົ້ານະກິນນົມເຈົ້າໂດຍສະເພາະ ບໍ່ໄດ້ກິນນົມພຸ້ນ. ກິນນົມເຮົາ. ເຂົ້າບໍ່ທັນໄດ້ປ້ອນຈັກເທື່ອເລີຍບໍ່ ລາຄາໄດ້ມານີ້? ຍັງ. ເຂົ້າຊີຣີແລັກກໍບໍ່ທັນໄດ້ປ້ອນ. ຍັງບໍ່ມີເງິນຊື້ໃຫ້ເພິ່ນກິນ. ຢູ່ໂນນສັນຍັງຕິກແຫຼະ ຜົວເຈົ້າໄປທຳງານຄູ່ມື້ຄືຊິໄດ້ເງິນຫຼາຍແລ້ວ. ເປັນເດືອນ. ເປັນເດືອນຈັ່ງໃດ. ຄວາມຮູ້ສຶກເຈົ້າດຽວນີ້ນ້ອງຕຸກ ຢາກກັບຢູ່ບໍ່ດຽວນີ້? ຖາມຕົງໆກໍໄດ້. ຢາກກັບ. ຢາກກັບຫາຜົວເນາະ. ແຕ່ວ່າທາງນ້ອງແຕບໍ່ທັນຢາກໃຫ້ກັບ. ໂອ້. ຄົນເຮົາບັດຄິດຮອດ ບັດເຈົ້າເປັນຜູ້ຄິດຮອດ ແມ່ນບໍ່? ນີ້ແຫຼະອ້າຍເວົ້າມື້ນັ້ນນະ ອ້າຍກໍຄົນເວົ້າຕົງ ເວົ້າບໍ່ອ້ອມຄ້ອມອີກເນາະ. ເວົ້ານ້ອງແຕຫາ ອ້າຍກໍຢາກໃຫ້ເອົາໃຈໃສ່ກັນຫັ້ນນະ. ຢາກເມືອ. ຢາກເມືອແຮງລະ. ເຈົ້າໄດ້ເວົ້າກັບເອື້ອຍຈັກເທື່ອແລ້ວນີ້ ຢາກເມືອນະ? ເພິ່ນວ່າແນວໃດ? ໃຫ້ເຂົາມາແຕ່ງກ່ອນບໍ່ ເພິ່ນວ່າ? ໂອ້ຍ ແນວນັ້ນກໍເຮັດເນາະ. ເລີ່ມອຸກແລ້ວ. ຄັນແບບວ່າ ແມ່ນຢູ່ ຄັນຄອບຄົວເຮົາສົມບູນ ກຸ້ມກັນ. ແມ່ນ. ກຸ້ມກັນ ແບບວ່າ ຖ້າເກີດວ່າມີຫຍັງກໍເຮົາຮັບໄດ້ນະ. ນີ້ເຮົາເອງກໍຖືກໝູ່ຊ່ວຍເຫຼືອຢູ່ແລ້ວນະນ້ອງຕຸກ. ແມ່ນ. ເວົ້າຕົງໆກໍໄດ້ ຄືພໍ່ຈ້ອຍລາວກໍກຸ້ມແຕ່ລາວ. ໂດຍ. ໄປທຳງານລາຍວັນນະ. ສົມມຸດເຈົ້າມາເອົາລູກເອົາຜົວມາ ແລ້ວໃຜຊິລ້ຽງເຈົ້າບັດນີ້? ໃນອະນາຄົດພຸ້ນ ອ້າຍກໍຢາກໃຫ້ເຈົ້າເວົ້ານຳເອື້ອຍນຳພໍ່ເຈົ້າໃໝ່. ຄັນວ່າເຈົ້າຖືກກັນຢູ່ກັບຜົວແລ້ວກໍຮີດຄອງກໍຄືເວົ້າຫັ້ນແຫຼະ ແລ້ວຈັ່ງເວົ້າກັນກໍໄດ້ ເພາະວ່າແນວມັນແນວນັ້ນເດ້. ເດືອນໜ້າເນາະ. ຫື? ເດືອນໜ້າ. ພໍ່ເວົ້າບໍ່? ອໍ ດີໃຈນຳນ້ອງຕຸກ. ຜົວຂອງນ້ອງວ່າ ຄັນຜົວເຈົ້າໄດ້ເບິ່ງຄລິບນີ້ນີ້ ຂ້ອຍອຸກໃຈນຳຜົວເຈົ້າຢູ່. ຄິດຮອດກໍຢາກໃຫ້ເມຍເມືອກໍບໍ່ໄດ້ເມືອເນາະ. ເອົາ ແລ້ວແຕ່ ແລ້ວແຕ່ ອັນນີ້ກໍຄອບຄົວຂອງເຈົ້າລົມກັນ ແນວໃດກໍໄດ້ ນ້ອງຕຸກເອີຍ ລົມກັນ. ຢາກເມືອແຮງລະ. ຢາກເມືອແຮງລະ. ໂອ້ ໂຕ ວ່າເຮັດແນວໃດເນາະ. ຕົນນ້ອງຕຸກແທ້ເນາະບາດນີ້. ສູ້ໄປກ່ອນນ້ອງຕຸກເອີຍ ມີຫຍັງກໍໄດ້ ຄັນເຈົ້າຢືນຢັນວ່າຮັກຜົວແພງຜົວກະ ມັນຊິບໍ່ເປັນຫຍັງດອກ. ລູກຜົວເຈົ້າຄັນເບິ່ງຄລິບນີ້ກໍຖືວ່າລາວກໍມີກຳລັງໃຈ ແລະກໍດີໃຈທີ່ເຫັນເມຍເວົ້າອອກມາແບບນີ້. ຮະ? ກັບແລ້ວບໍ່ບັດນີ້? ນ້ອງຕຸກນະ? ບໍ່ນະ ນອນນີ້ນະ. ຍັງແຫຼະ. ຈັກໜ້ອຍກ່ອນບໍ່? ເອີ ຄ່ຳ ຖ້າເບິ່ງໄຟກະເທືອງກ່ອນ. ນ້ອງຕຸກລາວຢາກເມືອແຮງຈົນຊິໄຫ້ແລ້ວວ່ານະ. ແຕ່ວ່ານ້ອງຕຸກ ເຈົ້າກໍບອກອັນນັ້ນ ຕົນລາວເດ້ ຂ້ອຍດຽວນີ້ ຈັກແນວເຮັດລາວວ່າ. ຖາມລາວເບິ່ງດູ ເຂົາລິ ແມ່ນບໍ່ນ້ອງຕຸກ? ຄລິບນີ້ກໍໄດ້.